ທາງບ້ານເຮົາຊຽງຂວາງນະ ຊາຍແດນນຳກັນ. ອີກຈາກຊາຍແດນໄປຈຸດໝາຍປາຍທາງເຮົາກໍຄືປະມານ 100 ປາຍຫຼັກເນາະ ຕາມຂ້າພະເຈົ້າສັນນິຖານ ເພາະວ່າຂ້າພະເຈົ້າກໍບໍ່ໄດ້ມາຈັກເທື່ອ ມາທາງນີ້ເນາະ ມາເທື່ອດຽວ. ກິນອັນນີ້ແລ້ວເຈົ້າກິນເຂົ້າບໍ່ໄດ້ແລ້ວ ເຈົ້າກິນອັນນີ້ ອັນນີ້ເປັນເຂົ້າສົດໆ ໂອນເງິນມາເດີ ນີ້ເຈົ້າ ດຽວກໍໄປແລ້ວ ກ່ອນນັ້ນເນາະ ໄດ້ມາ ໄປຄົນດຽວ ໄປໜ້ອຍ. ຮ້ານຫວຽດນາມ.